ເສຍໃຈບໍ່ຕອນເມຍໄປ? ເອີ ເສຍໃຈ ຄິດຮອດລູກນັ້ນແຫຼະ. ຄິດຮອດລູກແດ່. ໂດຍ ໄຫ້ບໍ່ເຈົ້ານັ້ນ? ບໍ່ ບໍ່ໄຫ້. ເອົາແທ້ໆ ໄດ້ໄຫ້ຫຼືບໍ່ໄຫ້? ບໍ່ ແທ້ໆ ບໍ່ໄຫ້. ກາບສະບາຍດີທ່ານຜູ້ຊົມທຸກທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ມື້ນີ້ເຮົາຍັງຢູ່ບ້ານກະລຸກຄືເກົ່າພີ່ນ້ອງ ກະບໍ່ໄດ້ເຂົ້າມາບ້ານກະລຸກນີ້ກະຫຼາຍມື້ ໄດ້ເກືອບຮອດອາທິດໜຶ່ງລະ ເຮົາບໍ່ໄດ້ມາເຂດນີ້. ກະມື້ນີ້ກະປິມາເລາະເບິ່ງບ້ານກະລຸກ ຫຼາຍຄົນແດ່ກະບໍ່ຢູ່ ຖ້າຈົນເຂົາເຈົ້າມາ ມາກະມານຳກັນຈົນໝົດ ເຂົາເຈົ້າໄປລວມພີ່ນ້ອງ ໄປປະຊຸມທຸລະຂອງເຂົາເຈົ້າຫັ້ນແຫຼະ ຢູ່ບ້ານພຸ້ນແຫຼະ ໄປເກືອບໝົດບ້ານ. ກະມື້ນີ້ວ່າຊິໄປຖາມ ໄປແວ່ຖາມຜູ້ໂຕພໍ່ນ້ອງວັນນາ ໂຕເມຍປະຫັ້ນແຫຼະພີ່ນ້ອງ ວ່າເປັນແນວໃດແດ່ ລາວກະໃຊ້ຊີວິດແບບໃດດຽວນີ້ນະ. ເຮົາບໍ່ໄດ້ເຂົ້າໄປຖາມລາວກະດົນເຕີບແລ້ວພີ່ນ້ອງ ເກືອບ 2 ທິດ 3 ທິດລະ. ແລ້ວກະມີເຄື່ອງມີຂອງເລັກໆນ້ອຍໆ ພີ່ນ້ອງ ເຮົາເອົາໃສ່ກະເປົາຍ່າງໄປ ລົດເຮົາຈອດຢູ່ໄກ ເອົາໄປແບ່ງປັນເພິ່ນເລັກໆນ້ອຍໆ ພີ່ນ້ອງ ຄັນຢ້ານລາວບໍ່ມີອັນນັ້ນອັນນີ້ກິນຫັ້ນແຫຼະ. ໂອເຄ ດຽວໄປຕິດຕາມຮັບຊົມຮັບຟັງນຳກັນພີ່ນ້ອງ. ດຽວກະປິລືມວ່າເຄື່ອງຂອງນີ້ກະຈາກທີມງານແມ່ເມກ ແລ້ວກະອີກຫຼາຍຄົນພີ່ນ້ອງ ຮ່ວມກັນມາພຸ້ນລະ ເລັກໆນ້ອຍໆ ກະເອົາມາແບ່ງປັນ ຫຼືວ່າແຈກຢາຍຜູ້ຄົນທີ່ວ່າຂາດເຂີນ. ບາງຄົນກະບໍ່ມີເຂົ້າກະແບ່ງເຂົ້າໃຫ້ເຂົາເຈົ້າ ບາງຄົນກະບໍ່ມີແນວຢູ່ແນວກິນກະແບ່ງແນວຢູ່ແນວກິນໃຫ້ເຂົາເຈົ້າພີ່ນ້ອງ. ໄກເຕີບຢູ່ ຕອນນີ້ເຮົາມາຈອດລົດຢູ່ເຮືອນນ້ອງຕຸ້ມ ໂຕເດັກນ້ອຍຖືພາແຫຼະພີ່ນ້ອງ. ດຽວກະຖ້າຕິດຕາມເບິ່ງຄລິບຕໍ່ໆໄປ ວ່າເຮົາຊິໄປຫາຜູ້ໃດແດ່. ໂອເຄພີ່ນ້ອງ ດຽວກະປິຊິຍ່າງໄປຫາລາວ. ໂອ້ ໄປໃສມານີ້ນະ? ສະບາຍດີ. ສະບາຍດີ. ຈະມາແຕ່ໃສນີ້? ມາ ຂໍອະນຸຍາດຕິດໄມ. ເຮົາມາແຕ່ຫຼິ້ນ. ໄປຫຼິ້ນມາ? ແມ່ນ ຫຼິ້ນເພິ່ນ. ເອີ ຜູ້ໃດອັນນັ້ນຢູ່ເທິງເຮືອນນັ້ນ? ມີເຮົາລະ. ດີໃຈແລ້ວບໍ່? ດີໃຈແລ້ວ. ໂອ້ ເບິ່ງຍິ້ມແຍ້ມແຈ່ມໃສແລ້ວເດ້. ດີໃຈແລ້ວເນາະບັດນີ້ນະ. ໂດຍ. ເມຍມາຫາມື້ໃດ? ມັນມາມື້ນີ້ແຫຼະ. ຫາກໍມາມື້ນີ້ເລີຍ? ໂດຍ. ເອີ ຈະໄປສູ່ມາຄືນບໍ່? ໂດຍ. ເອີ ເບິ່ງສີໜ້າຫຍັງລາວກໍປ່ຽນ. ດີໃຈແລ້ວເນາະບັດນີ້ນະ. ມີແຮງເຮັດວຽກແລ້ວບໍ່? ເອີ ມີແຮງແລ້ວ. ເອີ ເປັນຈັ່ງໃດ ເບົາໆແດ່ລະບໍ່ ເລື່ອງກິນນ້ຳຊານະ? ເບົາໆແລ້ວ. ເບົາແດ່ລະເນາະ. ສະບາຍດີເບິດສອງບັດນີ້ນະ. ສະບາຍດີ ແມ່ວັນນາ. ເອີ ຜົວໄປຮັບມື້ນີ້ບໍ່? ໂດຍ ຜົວໄປເອົາມື້ນີ້. ດີໃຈແລ້ວເນາະບັດນີ້ນະ. ດີໃຈ. ເຫັນຮອຍຍິ້ມເພິ່ນສອງຄົນ. ຜົວໄປເອົາມື້ນີ້. ໂດຍ. ລູກ ອີກຢ່າງໜຶ່ງກໍຄືເຮົາອີ່ຕົນລູກຊຸມເຈົ້າ ຄັນວ່າບໍ່ໄດ້ຢູ່ນຳກັນນະ ລູກກໍດີໃຈແມ່ນບໍ່? ດີໃຈ. ພໍ່ແມ່ໄດ້ກັບມາຢູ່ນຳກັນ. ເອີ ມື້ນີ້ໄປໃສແດ່? ທາງໄຮ່ທາງຫຍັງກໍໄປບໍ່? ມື້ນີ້ກໍເຮົາໄປເອົາລູກເຮົານີ້ແຫຼະ. ມື້ນີ້ຈະເອົາລູກ. ໂດຍ. ບໍ່ໄດ້ໄປຫາຢູ່ຫາກິນບໍ່ມື້ນີ້ນະ? ບໍ່. ເອົາລູກເມຍຢູ່ບ້ານສະແລວ. ກໍລູກເອົາເມຍຢູ່ອັນນັ້ນ ໄປຮັບລູກຮັບເມຍຢູ່ບ້ານສະແລວ. ໂດຍ. ພັກແມ່ນບໍ່? ພັກວຽກເລີຍແມ່ນບໍ່ມື້ນີ້ນະ? ໂອ້ ພັກວຽກເລີຍ. ເອີ ດີໃຈນຳເພິ່ນ. ຈັກມື້ກໍຈະໄປຢູ່ເຮືອນແມ່ນັ້ນ? ຮອດບໍ່ເດືອນ? ຮອດເດືອນໜຶ່ງແລ້ວ. ກາຍແລ້ວ ເດືອນໜຶ່ງກາຍແລ້ວ. ເປັນເດືອນ. ກາຍແລ້ວ. ໄດ້ແລ້ວ 2 ອາທິດກາຍ. ຂ້ອຍໄປມື້ນັ້ນກໍບໍ່ໄດ້ຖ່າຍ ມັນຊິຄ່ຳ. ໂດຍ. ໄປ ພໍດີໄປຫາເຈົ້າມື້ນັ້ນ ແລ້ວກໍເຂົ້າມາຫາຜົວເຈົ້າ ກໍມາຖາມລາວ ລາວ ໂອ້ຍ ອຸກຂະໜາດລາວນັ້ນເນາະ. ເອີ ຕ່າງກັນເລີຍກັບຕອນນີ້ເນາະ. ເອີ ຕ່າງເລີຍ ອຸກ ອຸກຕະຫຼອດເລີຍ ຄຶດຕະຫຼອດ. ໄດ້ນອນຢູ່ບໍ່ຕອນເມຍບໍ່ຢູ່ນັ້ນ? ນອນຢູ່. ນອນຢູ່ເນາະ. ແຕ່ຄຶດຫຼາຍກ່ອນແມ່ນບໍ່? ນອນກໍ 11 ໂມງ 12 ໂມງນັ້ນແຫຼະນອນ. ເສຍໃຈບໍ່ຕອນເມຍໄປ? ເອີ ເສຍໃຈ ຄິດຮອດລູກນັ້ນແຫຼະ. ຄິດຮອດລູກແດ່. ໂດຍ. ໄຫ້ບໍ່ເຈົ້ານັ້ນ? ບໍ່ ບໍ່ໄຫ້. ເອົາແທ້ໆ ໄດ້ໄຫ້ຫຼືບໍ່ໄຫ້? ບໍ່ ແທ້ໆ ບໍ່ໄຫ້. ເອີ ບໍ່ໄຫ້ເນາະ. ໂດຍ. ແຕ່ອັນນີ້ກະເຮົາກໍບອກເຈົ້າຫຼາຍເທື່ອແລ້ວ ຄັນວ່າເລື່ອງອັນກິນນ້ຳຊາເລື່ອງຫຍັງກໍເບົາໄດ້ກໍເບົາເດີ. ໂດຍ. ອີ່ຕົນລູກອີ່ຕົນເມຍ. ໂດຍ. ເດັກນ້ອຍ ຄືວ່າແຫຼະ ລູກກໍຢາກໃຫ້ພໍ່ຢູ່ເຮືອນ ຢາກໃຫ້ຢູ່ນຳກັນເນາະ. ໂດຍ. ຄັນພໍ່ໄປຫຼິ້ນໄປຫຍັງກໍບໍ່ຢາກຄັກປານໃດ ເດັກນ້ອຍເຂົາກໍຢາກຢູ່ນຳພໍ່. ແມ່ນແຫຼະ. ໄປຫຼິ້ນຢູ່ບໍ່ບັດນີ້ນະ? ບໍ່. ບໍ່ໄດ້ໄປແລ້ວຕິ? ດົນໆນະເນາະ ໄປເທື່ອໜຶ່ງ. ເອີ ດົນໆນະ ໄປເທື່ອໜຶ່ງ. ຕອນນັ້ນນີ້ໄປຄູ່ມື້ບໍ່ແມ່ວັນນາ? ແມ່ນ. ໄປຄູ່ມື້ ຮ້າຍກໍເມື່ອຍຮ້າຍແມ່ນບໍ່? ໂດຍ. ຕອນນັ້ນເຮົາມາຖາມວ່າ ລາວຄຶດໜັກໃດ ເລື່ອງໄປຫຼິ້ນນີ້ ຊິເຊົາຂາດ ຫຼືວ່າຊິໄປຕໍ່ ລາວຄຶດຂະໜາດໃດ. ດຽວນີ້ຄຶດໄດ້ແລ້ວເນາະ. ເອີ ຕົກລົງອີ່ຫຍັງກັບເພິ່ນຮຽບຮ້ອຍແລ້ວຕິ? ເອີ ຕົກລົງແລ້ວ. ຕົກລົງຮຽບຮ້ອຍ. ເອີ ຈັກຄົນກໍລູກຊຸມເຈົ້າ? ສາມ. ສາມຄົນ. ໂດຍ. ນ້ອຍກໍດີອົກໃຈ. ໄປໂຮງຮຽນບໍ່ນ້ອງວັນນານັ້ນ? ໄປໂຮງຮຽນ. ວັນນາເອີຍ ແຊງວັນນາເອີຍ. ໄປໂຮງຮຽນ. ວັນນາແຊງບໍ່? ຮຽນຢູ່ ປ.ຫຍັງລະ? ວັນນາ ປ.2. ນາ ອັນນາໂຣນະ ແຊງມາເອີຍ. ຈັກປີລະລູກເຈົ້າຫັ້ນ? 9 ປີແລ້ວ. 9 ປີ ຮຽນ ປ.2 ເຂົ້າໂຮງຮຽນຊ່ວງ 7 ປີເນາະ. ໂດຍ. ນ້ອງເຮັດອີ່ຫຍັງອັນນັ້ນ? ໜຶ້ງເຂົ້າບໍ່? ບໍ່ ຢູ່ ໜຶ້ງເຂົ້າ ປົບເຂົ້າຢູ່. ຢ່າ ຄັນອາຍແລ້ວກໍຢ່າ. ນ້ອງກໍຢູ່ເຮືອນນີ້ແຫຼະພີ່ນ້ອງ. ມັນຜິດກັນຕະຫຼອດກັບນ້ອງມັນນະ. ຜິດກັບນ້ອງ? ໂດຍ. ຜິດເລື່ອງອີ່ຫຍັງຫັ້ນ? ຜິດເລື່ອງເງິນ ເລື່ອງຫາກິນນັ້ນແຫຼະ ກິນນີ້ແຫຼະກໍຜິດ ນອນກໍຜິດເນາະ. ມາ ຫຍັບມາໃກ້ໆກັນແດ່ ຈັ່ງໄດ້ຍິນສຽງ. ຢູ່ນຳກັນແລ້ວກໍຜິດກັນແມ່ນບໍ່? ແມ່ນ ເດັກນ້ອຍແຫຼະ ຕາມພາສາເຂົາເຈົ້າ. ແມ່ນແຫຼະ ເດັກນ້ອຍ. ມື້ນີ້ຊິກິນເຂົ້າກິນນ້ຳກັບຫຍັງນີ້? ບໍ່ມີອາຫານກິນ. ບໍ່ມີອາຫານກິນຢູ່. ໂດຍ. ເມຍມາສູ່ທຳມະດາຊິເຮັດອາຫານຫຼູໆໂລດແຫຼະໃຫ້ກິນເນາະ. ກິນແຕ່ຫອຍກັບເມຍ. ກິນແຕ່ຫອຍ. ໂດຍ. ຂົ້ວປາກະປ໋ອງໃຫ້ເມຍກິນບໍ່ມື້ນີ້? ອໍ ກິນບໍ່ປາກະປ໋ອງ? ກິນ. ເຮັດອາຫານພິເສດໃຫ້ເມຍ. ໂດຍ. ເຈົ້າເຮັດເດີມື້ນີ້ນະ ຕ້ອນຮັບ ຕ້ອນຮັບເມຍ ຢ່າໃຫ້ເມຍເຮັດກິນໄດ໋ມື້ນີ້ນະ. ໂດຍ. ເດືອນໜຶ່ງ ເຂົ້າໃຈບໍ່? ໂດຍ. ເຮັດໄດ້ບໍ່ ຄັນເຮັດກິນເດືອນໜຶ່ງ? ບໍ່ໄດ້. ບໍ່ໄດ້. ຢາກລຸກ ເວົ້າຫຍອກຊື່ໆນີ້ນະ. ມີແຕ່ມື້ນີ້ລະເຮັດໃຫ້ເມຍກິນໄດ້ກໍເຮັດເດີ. ໂດຍ. ປາກະປ໋ອງ ເອົາໝີ່ ເດັກນ້ອຍນີ້ກິນເຂົ້າແລ້ວ? ຍັງ ຕື່ນແຕ່ນອນ. ຕື່ນແຕ່ນອນ. ຕື່ນ ມັນເຫງົາ ຕື່ນແຕ່ນອນ ນອນແຕ່ບ້ານດົງ. ຢູ່ບ້ານດົງ ມາ ຮອດເຮືອນແລ້ວມັນນອນ. ມາພີ້ກໍຍັງນອນຢູ່. ນອນ. ບໍ່ຮູ້ເລີຍເນາະ ວາບບໍ່ໂຕນັ້ນ? ມັນບໍ່ຮູ້. ໂອ້ ເອົາຟິກເກີມາ. ຈັກປີແລ້ວຜູ້ນ້ອຍນີ້ນະ? ປີປາຍແລ້ວ. ປີປາຍແລ້ວເນາະ. ເວົ້າເລີຍ ເວົ້າເລີຍ. ເບິ່ງເຫັນຮອຍຍິ້ມເພິ່ນກໍ ຕອນນັ້ນລະອົມທຸກເບິດສອງ ຜູ້ໃດກໍທຸກ ຕ່າງຄົນຕ່າງທຸກເນາະ. ໂດຍ. ຕອນແຍກກັນຢູ່ນະ ເປັນເດືອນເດ້ພີ່ນ້ອງ ບໍ່ແມ່ນນ້ອຍໆເດ້ ຜົວເມຍກັນ ບໍ່ໄດ້ຢູ່ນຳກັນເນາະ. ເຈົ້ານີ້ນອນຄຶດທຸກມື້ເລີຍແມ່ນບໍ່? ໂດຍ. ແມ່ວັນນາກໍຄຶດຢູ່ບໍ່? ຄຶດແຫຼະ ຄຶດວ່າ ໂອ້ຍ ເຮົາຍອມບໍ່ໄດ້ ບໍ່ຢາກເອົາແລ້ວຜົວໃໝ່ແລ້ວ ເຮົາຍອມລ້ຽງລູກຜູ້ດຽວແລ້ວແຫຼະ ເຮົາຍອມ. ອັນນັ້ນ ໃນໃຈເຈົ້າຫັ້ນກໍ ຄັນປະກໍບໍ່ໄດ້ຢາກປະນຳອີ່ຕົນລູກແມ່ນບໍ່? ແມ່ນ. ເພາະວ່າປະກໍເດັກນ້ອຍ ຈັກຊິລ້ຽງກໍຈະກຸ້ມຫຼືບໍ່ເນາະ. ແມ່ນ. ເອົາຜົວໃໝ່ນີ້ບໍ່ເອົາແນ່ນອນແມ່ນບໍ່? ຄັນສົມມຸດວ່າປະຕອນນັ້ນ. ບໍ່ເອົາແຫຼະ. ບໍ່ເອົາ ຈັ່ງໃດກໍບໍ່ເອົາ. ຢ້ານເຂົາບໍ່ແພງລູກແຫຼະ ຄັນເອົາ. ຢ້ານເຂົາບໍ່ແພງລູກເນາະ. ເຈົ້າກໍແພງລູກເດີບັດນີ້ນະ. ໂດຍ. ຢູ່ນຳລູກຕະຫຼອດ ເຮັດຄວາມຜູກພັນ ເດັກນ້ອຍກໍຈະຕ້ອງການອັນນີ້ແຫຼະ ຄວາມອົບອຸ່ນ. ຄັນຂາດຄວາມອົບອຸ່ນໄປ ເດັກນ້ອຍນີ້ ໂອ້ ບາງຄົນກໍເສເພ ກິນເຫຼົ້າກິນຢາອີ່ຫຍັງສາລະພັດ. ແມ່ນ. ເຈົ້າກໍພະຍາຍາມບອກ ພະຍາຍາມສອນ. ເດັກນ້ອຍນະຕ້ອງໄດ້ສອນ ແລ້ວກໍຕ້ອງໄດ້ຮ້າຍນຳ ແພງຢ່າງດຽວກໍບໍ່ໄດ້. ແມ່ນ. ຄັນເຮົາແພງກໍຊິເປັນອີກແບບໜຶ່ງ ວຽກງານນີ້ບໍ່ເຮັດເລີຍ. ໂດຍ. ນີ້ກໍບອກໃຫ້ຄຳແນະນຳເພິ່ນ. ມື້ໃດບັດນີ້ຊິໄປຖາງໄຮ່? ມື້ເຮົາບໍ່ຖາງ. ບໍ່ໄດ້ຖາງລະ? ແລ້ວ ແລ້ວລະ? ຍັງ ຫຼົກໄຮ່ເຂົາ. ເອົາແຮງບໍ່? ບໍ່ ບໍ່ ເອົາແຕ່ຫຼົກໄຮ່ສອງຄົນແຫຼະ ພາລູກແຫຼະໄປແຫຼະ. ໄປກໍ ມື້ອື່ນນີ້ກໍໜ້າຈະໄປແລ້ວຕິ? ມື້ອື່ນເລີຍໄປ. ມື້ອື່ນ. ກຽມເນາະ ເຮັດວຽກເຮັດງານບັດນີ້ນະ. ໂດຍ. ພາກັນສ້າງກັນສາ. ຊ່ວຍແລ້ວ ເດືອນ 4 ເດືອນ 5 ແລ້ວ. ຊິບໍ່ທັນແລ້ວແມ່ນບໍ່? ແມ່ນ ບໍ່ທັນແລ້ວ. ເອົາລົດຈັກບໍ່ໄປເອົາເມຍ? ໂດຍ. ຢືມລົດເຂົາ. ຢືມລົດເຂົາເຈົ້າອີກ. ໂດຍ. ໃສ່ນ້ຳມັນໃຫ້ເຂົາບໍ່? ໃສ່ນ້ຳມັນແຫຼະ. ມັນຢູ່ບ້ານສະແລວ ໄກເຕີບເດ້ເນາະ. ເຮືອນອັນນັ້ນພຸ້ນລະ ເຮືອນຂອງນ້ອງໄດພຸ້ນລະ. 2 ລິດ. ໄປແຕ່ຈັກໂມງໄປຮັບເມຍຫັ້ນ? 12 ໂມງ. ໄປ 12 ໂມງ. ໂດຍ. ມາຮອດນີ້ຈັກໂມງ? 4 ໂມງ 4 ໂມງ 5 ໂມງ. 5 ໂມງ. ຄືຊິຍິ້ມມາແຕ່ອັນບ້ານສະແລວຮອດອັນບ້ານກະລຸກພີ້ແລ້ວເນາະ. ໂດຍ. ຍິ້ມບໍ່ຮຸບເລີຍ. ດີໃຈ ດີໃຈນຳເພິ່ນນັ້ນແຫຼະ. ຍັງບໍ່ທັນໄດ້ກິນເຂົ້າຢູ່ ໜຶ້ງເຂົ້າໜຶ້ງນ້ຳແລ້ວມື້ນີ້ນະ. ເຮົາໜຶ້ງເຂົ້າແຕ່ບ້ານສະແລວແລ້ວ. ໜຶ້ງເຂົ້າແຕ່ພຸ້ນເອົາມາ. ໂດຍ. ແຕ່ວ່າແນວກິນນະຍັງບໍ່ຮູ້ເທື່ອ. ແມ່ນ. ຄັນບໍ່ມີຫຍັງກິນເຮັດບໍ່ໄດ້ ຈ້ຳແຈ່ວບໍ່? ຈ້ຳແຈ່ວ. ເອົາ ດຽວຂ້ອຍແບ່ງເບິ່ງປາກະປ໋ອງແບ່ງຫຍັງໃຫ້. ຢູ່ເຮືອນເຈົ້າກໍໄດ້ກິນເຂົ້າຢູ່ບໍ່ ຕອນເຈົ້າຢູ່ຄົນດຽວຫັ້ນ? ກິນເຂົ້າກໍໂຕໄຮ່ນັ້ນແຫຼະ. ກິນເຂົ້ານ້ອງໄຮ່ນັ້ນແຫຼະ. ມີຊິວ່າເອົາມາແບ່ງໃຫ້ຫັ້ນ. ດຽວນີ້ມີເຂົ້າກິນຢູ່ບໍ່ເຈົ້າ? ບໍ່ມີ. ບໍ່ມີເຂົ້າເລີຍ. ໂດຍ. ໂອ້ ຄັນເມຍບໍ່ເອົາມາແຕ່ບ້ານສະແລວກໍບໍ່ໄດ້ກິນຊ້ຳ. ອໍ ບໍ່ໄດ້ກິນຊ້ຳ. ເຮັດຈັ່ງໃດເດ? ບັດຖ່າຍຄລິບແລ້ວ ແລ້ວເຈົ້າຍ່າງໄປນຳຂ້ອຍເດີ ດຽວຂ້ອຍຕັກເຂົ້າໃຫ້ ເຂົ້າຢູ່ລົດພຸ້ນນະ. ໂດຍ. ນີ້ແບ່ງແນວຢູ່ແນວກິນໃຫ້ກ່ອນ. ເອົານີ້ນະ ຈັບເອົາກ່ອນ. ເຮົາພາຍໃສ່ກະເປົາມາພີ່ນ້ອງ ມັນໄກເຕີບ. ແບ່ງໃຫ້ລາວໄປກິນແລງ ໄປສູ່ລູກ. ເຈົ້າເຮັດໃຫ້ລູກກິນເດີມື້ນີ້ນະ. ເອົາ ຈັບເອົາກ່ອນ. ເຮັດຝີມືເມນູພິເສດໃຫ້ເມຍຕ້ອນຮັບ. ເກືອກໍມີຢູ່ບໍ່ ເກືອນະ? ຍັງເກືອ. ດຽວແບ່ງເກືອໃຫ້. ເອີຍ ຈົກກໍຢູ່ກະເປົາ. ຜົງນົວກໍໝົດແລ້ວ. ນົວກໍບໍ່ມີ. ເອົາ ບາດນີ້ ເກືອກໍຍັງ. ທັງດີອົກດີໃຈທັງອັນນັ້ນເນາະ. ໃຄແຕ່ຍັງມີແນວກິນແລງ. ຂ້ອຍບໍ່ໄດ້ເຂົ້າມາບ້ານນີ້ ໂອ້ ດົນເຕີບແລ້ວ ເປັນທິດແລ້ວໄດ໋ ບໍ່ໄດ້ມາ. ມາຕອນນັ້ນກໍບໍ່ພໍ້ລາວ ພໍ້ລາວກໍເລີຍບໍ່ໄດ້ຖ່າຍຊ້ຳ. ໄປຫາຫຍັງຕອນຊ່ວງຢູ່ຄົນດຽວຫັ້ນ ໄດ້ເຮັດວຽກຢູ່ບໍ່? ຢູ່ເຮັດວຽກ. ເຮັດວຽກເນາະ. ແມ່ວັນນາບໍ່ໄດ້ໄປໃສບໍ່ຕອນໄປຢູ່ພຸ້ນ? ບໍ່ໄດ້ເຮັດວຽກບໍ່? ຫາກໍໄປຊ່ອຍພໍ່ແມ່. ໄປເຮັດວຽກຊ່ອຍພໍ່ຊ່ອຍແມ່. ໂດຍ. ຄືວ່າເຈົ້າເຮັດເຮືອນບໍ່ແມ່ນບໍ່? ເຮືອນຢູ່ພຸ້ນ. ເຮືອນພໍ່ແຫຼະເຮັດແຫຼະ. ແລ້ວລະບໍ່ເຮືອນ? ແລ້ວແລ້ວ. ແລ້ວ ແລ້ວ ແລ້ວແຕ່ມາພີ້. ແລ້ວ ແລ້ວມາພີ້ອີກ ພໍ່ວ່າ ພໍ່ຢາກຮ້າຍຄືກັນແຫຼະ. ຢາກຮ້າຍຄືກັນພໍ່ກະ. ຈັກຊິວ່າແຫຼະເນາະ ໄປຢູ່ພຸ້ນເປັນເດືອນເນາະ ກໍຈຳເປັນນັ້ນແຫຼະ. ຈຳເປັນແຫຼະ. ເຮັດໄດ້ກໍເຮັດເຮືອນ ພໍຫຼົບແດດຫຼົບຝົນ ໄປເຮັດແລ້ວພັດມາພີ້. ຜົວມາຍອມແລ້ວ. ຜົວຍອມແລ້ວ. ຍອມທຸກຢ່າງແມ່ນບໍ່ບາດນີ້ນະ? ໂດຍ. ຊື້ໝູໂຕໜຶ່ງ ເງິນ 600,000. ຊື້ໝູໂຕໜຶ່ງ. ໂດຍ. ເອົາເງິນຢູ່ໃສໄປຊື້ໝູ? ເງິນກໍເຮົາ ເຮົາເຮັດງານເຂົາ. ເຂົາເຮັດງານເຂົານັ້ນນະ. ຕັ້ງໃຈເຮັດວຽກເນາະ ເກັບເງິນ. ໂດຍ. ຊື້ໝູໂຕໜຶ່ງກັບເງິນ 600,000. ໂດຍ. ໂອ້ ຫຼາຍເຕີບໄດ໋ສ່ຳຫັ້ນນະ. ຍັງຕິດໜີ້ເຂົາຍັງ 200,000 ບໍ່ມີເງິນ. ຕິດໜີ້ເຂົາ 200,000. ໂດຍ. ເຖົ້າແກ່ນັ້ນແຫຼະ. ເອົາ ຄ່ອຍໆເຮັດ ຄ່ອຍໆຫາ. ໄກ່ໂຕໜຶ່ງ ໄກ່ໂຕແມ່. ທັງໄກ່ທັງໝູບໍ່? ໂດຍ. ຊື້ໝູກໍ 700,000 ປາຍລະ. ໄປຊື້ເມຍ ລ້ານປາຍແມ່ນບໍ່ເບິດເງິນ? ເອົາ ບາດນີ້ກໍ ໝົດ 2 ລ້ານ. ໝົດ 2 ລ້ານ. ໂດຍ. ບາດນີ້ເຈົ້າກໍເຮັດດີເດີບາດນີ້ນະ. ໂດຍ. ເອົາດີໆ ໂດຍ ເອົາຈິງເອົາຈັງກັບຊີວິດແດ່. ໂດຍ. ຕັ້ງໃຈເຮັດວຽກເຮັດງານ. ໂດຍ ໂດຍ. ຄັນວ່າເລື່ອງຫຼິ້ນເລື່ອງຫຍັງກໍເບົາໄດ້ກໍເບົາແມ່ນບໍ່? ເວົ້ານຳເຈົ້າເລີຍຕິ ເລື່ອງຫຼິ້ນເລື່ອງຫຍັງກະ ໄປກໍບໍ່ແມ່ນວ່າໄປບໍ່ໄດ້ ໄປໄດ້ຢູ່ ແຕ່ວ່າດົນໆໄປ. ໂດຍ. ໄປກໍຮູ້ເວລາເວລາເນາະ. ງານເປັນຄົນບໍ່ຫາ ຄັນໄປຄູ່ມື້ກໍບໍ່ໄຫວເນາະ. ເຮົາກໍບໍ່ແມ່ນຄົນມັ່ງຄົນມີ ຊິໄປຫຼິ້ນຕະຫຼອດກໍບໍ່ໄຫວໄດ໋. ຫາເງິນຈັກຊິຫາເງິນຈັກຊິໄປຫຼິ້ນ. ໂດຍ. ແຕ່ວ່າ ຄິດແຕ່ວ່າຫາເງິນຊື້ເຂົ້າຍັງພໍແຮງແລ້ວເນາະ. ກະສອບລະ 700,000. ເຮັດວຽກ 700,000 ປາຍແລ້ວ. ນີ້ 700,000 ປາຍ. ເຮັດວຽກຈັກຊິມື້ເນາະ ຈັ່ງຊິໄດ້ນີ້. ໂດຍ. ເຄິ່ງເດືອນພຸ້ນແຫຼະ. ໂອ້ 10 ມື້ກໍໄດ້. ຊື້ແຕ່ເຂົ້າໄດ້ ບໍ່ໄດ້ຊື້ອັນອື່ນເລີຍ. ຈັ່ງໃດ ຊື້ແຕ່ເຂົ້າເກັບ. ມີແຮງໄກ່ອີກ ຊື້ຫຍັງກໍຍັງບໍ່ມີ ຊື້ເຂົ້າ. ໄກ່ເນາະ. ຢູ່ບ້ານອັນນີ້ເຂົາເຈົ້າໄປຫາອີ່ຫຍັງໄປຂາຍ? ໜໍ່ໄມ້ໜໍ່ຕອກມີບໍ່? ເອີ ເຂົາຫາກໍໄດ້ ຫາຢູ່ຕູບນັ້ນແຫຼະເນາະ. ເອົາໄປຂາຍຢູ່ຕູບນອກພຸ້ນບໍ່? ຕູບບ້ານ ນອກ ລູກນອກ. ມີມັນກໍນ້ອຍແມ່ນບໍ່? ຄົນຫາຫຼາຍກ່ອນອັນນັ້ນເນາະ. ຍາມແຂມຍາມຫຍັງນີ້ກໍມີບໍ່ແຂມນີ້? ມີ ມາພຸ້ນແຫຼະໄກ. ຊ່ວງນີ້ຍັງບໍ່ແຂມນີ້? ໝົດແລ້ວບໍ່? ມັນເປັນໝາກແລ້ວ. ເປັນໝາກແລ້ວເບິດແລ້ວເນາະ. ໝົດແລ້ວ. ເອີ ຊິວ່າກໍໝົດຍາມແລ້ວ ບໍ່ທັນຊ້ຳແຂມນະ. ບໍ່ທັນຊ້ຳ. ແຂມກໍຄັນວ່າລາຄາດີກໍບໍ່ໄດ້ດີປານໃດ ເຮົາເຮັດ ເທື່ອຊິໄດ້ເຂົ້າໂລໜຶ່ງ ແຂມໂລໜຶ່ງ ໄດ້ເຂົ້າໂລໜຶ່ງເນາະ. ເທື່ອຊິຕາກແຫ້ງ ເທື່ອຊິໄປເກັບ ເທື່ອຊິອີ່ຫຍັງ ທາງໄຮ່ທາງຫຍັງກໍໜ້າຈະໄດ້ຢູ່. ໄປຮັບຈ້າງບໍ່ເຈົ້າດຽວນີ້? ໂດຍ. ຮັບຈ້າງ. ຮັບຈ້າງ. ໂອ້ ສວນມັນ ຫຼືປູກມັນເຂົ້າ. ດຸເດີ ບັດນີ້ນະ ຕັ້ງໃຈເຮັດຫຍັງກະ ເຮົາເວົ້າຫັ້ນແຫຼະ ແຕ່ລະເທື່ອເຮົາມາ ເຮົາບອກລາວຕະຫຼອດໄດ໋ ຄັນວ່າເບົາໄດ້ກໍເບົາ ເລື່ອງໄປຫຼິ້ນນັ້ນ. ແມ່ນ. ຢາກໃຫ້ເມຍກັບມາ ອັນນີ້ຢາກໃຫ້ກັບມາອີ່ຫຼີນະເນາະ. ໂດຍ. ຢາກໃຫ້ກັບມາກໍຍອມທຸກຢ່າງແມ່ນບໍ່? ຍອມແລ້ວ. ຍອມທຸກຢ່າງ ເມຍເວົ້າຫຍັງກໍງຶກຫົວຕິ ບັດນີ້ນະ ບໍ່ແກ້ງຫົວແລ້ວຕິ. ເອີ ດີໃຈນຳເພິ່ນ ແລ້ວກໍດີໃຈນຳລູກ. ແມ່ນ. ເຮົາບໍ່ໄດ້ຮູ້ເດ້ພີ່ນ້ອງ ມັນລາວມາ ຕອນແລກເຫັນແລ້ວແມ່ມັນນັ່ງຢູ່ເທິງຫັ້ນ ເພິ່ນກໍຍິ້ມມາແຕ່ໄກໄດ໋ ສີໜ້າປ່ຽນເລີຍ ຈາກ ຄັນຜູ້ໃດຕິດຕາມຄລິບກ່ອນໜ້ານີ້ຫັ້ນ ໂອ້ ໜ້າລະບູດທະບູດວ່າ ຄົນບໍ່ບອກກໍຮູ້ວ່າຄົນມີຄວາມຄຶດ ເສົ້າແມ່ນບໍ່? ເສົ້າແຮງຕອນນັ້ນ. ບໍ່ໄດ້ຄຶດຕິໄດ້ເມຍໃໝ່ຕອນນັ້ນນະ? ບໍ່ ບໍ່ໄດ້ ຄຶດເນາະ ຢາກໄດ້ແຕ່ເມຍຄືນ. ໂດຍ. ເອົາ ໄດ້ສົມໃຈພາກັນສ້າງກັນສາບັດນີ້ນະ ຕັ້ງໃຈເຮັດວຽກເຮັດງານ. ໂດຍ. ອັນນີ້ກໍເຮົາກໍມາຢ້ຳໃຫ້ເພິ່ນຕະຫຼອດເລື່ອງໄປຫຼິ້ນໄປຫຍັງເລີຍ ເບົາໄດ້ກໍເບົາ. ເລື່ອງນ້ຳຊາຍັງກິນຢູ່ບໍ່? ກິນ ມາກິນເບົາ ເບົາແດ່ເນາະ. ໂດຍ. ຫຼາຍໆມື້ກິນເທື່ອໜຶ່ງ. ໂດຍ. ກິນຕະຫຼອດກໍບໍ່ໄຫວດອກ ເຮົາກໍບໍ່ແມ່ນຄົນມັ່ງຄົນມີມາແຕ່ໃສ ເອົາເງິນມາຊື້ເຂົ້າດີກ່ອນ. ໂດຍ. ຄັນກິນກໍເຈົ້າກໍບໍ່ໄດ້ເວົ້າຫຍັງດອກເນາະ ດົນໆກິນເນາະ. ເຮົາບໍ່ໄດ້ເວົ້າດອກ ຊື້ເຂົ້າກ່ອນ. ຕອນນັ້ນນະລາວໄປທຸກມື້ເລີຍບໍ່? ທຸກມື້ເລີຍ. ບໍ່ແລ້ວ ບໍ່ ມື້ກໍໄປ ມື້ກໍບໍ່ໄປ. ຈັກໂມງຫາຈັກໂມງ ຄັນສົມມຸດເຈົ້າໄປຕອນນັ້ນ ໄປແຕ່ຈັກໂມງ? ເຮົາໄປ 6 ໂມງ 7 ໂມງແລ້ວ ເຂົາພາ ໄປແຕ່ 6 ໂມງ 7 ໂມງ. ໂດຍ. ບັດມານີ້ມາຈັກໂມງ? ເມືອກໍ 10 ໂມງ. 10 ໂມງ 11 ໂມງພຸ້ນບໍ່? ໂດຍ. ບັດນີ້ຕ່າງໃດ ຢູ່ນີ້ນັ້ນ 8 ໂມງ 9 ໂມງກໍຈະພາກັນນອນເບິດແລ້ວແມ່ນບໍ່? ບໍ່ໄດ້ມີນະພີ່ນ້ອງ ຄົນຍ່າງເລາະນະ. ນັ້ນຕອນຕົກປາ ຢູ່ຕາມເຂດ ນັ້ນໆໆ ປັງປາມາເອີຍ. ເຈົ້າກະເອົາໝີ່ໃຫ້ລູກໄປຕົ້ມກິນກ່ອນ ຖ້າເຂົາຈະຢາກເຂົ້າເດີ. ໂດຍ. ເອົາໝີ່ໃຫ້ເຂົາໄປຕົ້ມກິນກ່ອນ. ນັ້ນໆ ກິນແລ້ວ ແມ່ມັນນະ ດຽວ ກໍຈະກິນແລ້ວບໍ່? ຕະຫຼອດ ຕິດກັນຕະຫຼອດ ຕິດກັນຕະຫຼອດ ສອງອ້າຍນ້ອງ ນ້ອງມັນນາກັບນ້ອງເພິ່ນ. ອ້າຍພ້ອມ ພ້ອມ ແນ່ໆ ຍ້ອນມາອ້າຍພ້ອມ. ປຶກສາເຮັດເຮືອນເນາະ. ໂດຍ. ເພິ່ນຈະເຮັດເຮືອນ ປ້າບິລລີບໍ່ເຮັດເຮືອນໃຫ້? ບໍ່ໄດ້ຊື້ໃຫ້ສັງກະສີ. ຊື້ສັງກະສີ ຊື້ຫຍັງໄປຕື່ມແມ່ນບໍ່? ສັງກະສີ ເຫຼັກຕະປູອີ່ຫຍັງໄປໃຫ້. ໂດຍ ຕະປູມາຊື້ຕື່ມ. ເຮືອນໂຕຢູ່ແຄມທາງນະບໍ່ ທີ່ຈະຢູ່? ເອີ ແຄມທາງແຫຼະເຮືອນເຮົາ. ອໍ ອັນນັ້ນຈະນອນໄດ້ຈັກມື້ເຮືອນຫຼັງນັ້ນ? ໂອ້ຍ ຫຼາຍເຕີບແລ້ວ. ເອີ ນອນດົນເຕີບ. ນອນແຕ່ກໍຍັງບໍ່ແລ້ວພຸ້ນແມ່ນບໍ່? ບໍ່ແລ້ວ ເຮົາຊິນອນບໍ່ແລ້ວ ເຮົາຍັງບໍ່ໄດ້ນອນ. ຍັງຂຶ້ນນອນ. ແມ່ນລະ ນ້ອງເຮົາແຫຼະນອນນຳ. ບັດນີ້ເຮັດແນວໃດບັດນີ້ ໃຫ້ພໍ່ຢູ່ບໍ່ເຮືອນຫຼັງນັ້ນ? ເພາະວ່າຍົກຄືນເຂົາເຮັດເຮືອນຄົວ. ເອີ ຍົກໄປເຮັດເຮືອນຄົວ. ໂດຍ. ຜູ້ໃດລະເປັນຄົນເຮັດ? ພໍ່ບໍ່ເປັນຄົນເຮັດໃຫ້? ພໍ່ແຫຼະ. ເຮັດໝົດເລີຍ. ເຖົ້າແລ້ວບໍ່ພໍ່ເຈົ້າກະ? ເຖົ້າແລ້ວ ນ້ອງບໍ່ເລີຍກໍເຫັນແລ້ວ ພໍ່ເຮົາເຖົ້າແລ້ວ. ແຕ່ເຮົາມື້ນັ້ນໄປເຫັນແຕ່ແມ່ເຈົ້າ. ແມ່ນ. ແມ່ນພໍ່. ເອົ້າ ບັດນີ້ນະ ຢູ່ດີມີແຮງເດີ. ໂດຍ. ດຽວມື້ໜ້າຄືເຂົ້າມາແລ້ວຊິມາຫາໃໝ່. ໂດຍ. ຢູ່ດີມີແຮງສູ່ຄູ່ສູ່ຄົນ ທັງຜົວທັງເມຍ ແລ້ວກໍລູກກໍດີໃຈນຳເພິ່ນຫຼາຍໆ. ໂດຍ. ໄປ ບັດນີ້ໄປເອົາເຂົ້ານຳຂ້ອຍເດີ ຢູ່ລົດ. ມາ ແມ່ວັນນາ ຂໍອະນຸຍາດ. ໂດຍ. ເອົ້າ ສະບາຍດີເດີ. ສະບາຍດີ ຂອບໃຈ. ອັນນັ້ນ ບັດຊິເຈົ້າອາບນ້ຳອາບໃນນີ້ ໄປອາບຢູ່ໃສນີ້? ອາບນ້ຳຫ້ວຍພຸ້ນ. ອາບນ້ຳຫ້ວຍ ບໍ່ໄດ້ໃຊ້ນ້ຳລວມບໍ່ຊະ? ບໍ່ແມ່ ບໍ່. ນ້ຳລວມກໍບໍ່ໄດ້ໄກຕົວເນາະ ແຖວເຮືອນນ້ອງຕຸ້ມນີ້. ອໍ. ແຖວບ່ອນເຮົາຈອດລົດຫັ້ນແຫຼະ. ບັດກິນໄດ້ກິນນ້ຳຕົວໃດຫັ້ນ? ກິນນະ ກິນນ້ຳແຕ່ຕົວມາ. ກິນນ້ຳບາດານບໍ່? ໂດຍ. ກິນນ້ຳບາດານ ແຕ່ອາບນະ ໄປອາບນ້ຳຫ້ວຍເນາະ. ໂດຍ. ແຕ່ໃຄຍັງບ້ານເພິ່ນນີ້ ໂຄງການນ້ຳລວມນີ້ຫຼາຍບ່ອນແມ່ນບໍ່? ຈັກບ່ອນຢູ່ບ້ານອັນນີ້? ສາມສີ່ບ່ອນແລ້ວ. ສາມສີ່ບ່ອນ. ໝົດແຜ່ໝົດແລ້ວ. ເພິ່ນກໍຍັງດີຢ່າງໜຶ່ງພີ່ນ້ອງ ມີເກືອບເບິດທຸກຈຸດຢູ່ບ້ານນີ້ກະ ທາງໜ້ານີ້ກໍແມ່ນ ອັນໂຕເຮືອນ. ໂຕນີ້ກໍມັນແຜ່ໝົດແລ້ວ ໝົດເຂົາສາຍໄໝ. ອັນນີ້ກໍແມ່ນເນາະ. ເອີ. ອັນນັ້ນກໍແມ່ນອີກ. ແມ່ນ ຢູ່ຕິດໆກັນເລີຍ. ອ່າງໂຕນັ້ນ ໂຕເທິງພຸ້ນ. ເອີ ຫຼາຍເດ້ພີ່ນ້ອງ ອັນນີ້ນະ ຕັກເຂົ້າໃຫ້ເບິ່ງພີ່ນ້ອງ. ອັນນີ້ນະ ທາງເຂົ້າບ້ານນີ້ຂີ້ຝຸ່ນເນາະ. ໂດຍ. ຂີ້ຝຸ່ນ ເບິ່ງຕິດຕາມອັນນີ້ ລ້າງແລ້ວກໍເຂົ້າມານີ້ກໍເປື້ອນເຂົ້າ. ເອົ້າ ອັນນີ້ນະ ໄດ້ຈັກມື້ນີ້? ເອີ ສອງມື້ແລ້ວ ເຮົາຫາຄົນ. ໄດ້ສອງມື້. ໂດຍ. ໂອ້ຍ ປະມານ 6 ໂລ 7 ໂລ ຫວ່າງນີ້ແຫຼະ. ໂດຍ. ເອົ້າ ວັນນີ້ຢູ່ດີມີແຮງເດີ. ໂດຍ ໂດຍ. ເອົາ ອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນແດ່. ໂດຍ. ຢູ່ດີມີແຮງ ເວົ້າເບິ່ງດູ. ຢູ່ດີມີແຮງ ຂອບໃຈຫຼາຍໆ. ຂອບໃຈຫຼາຍໆ. ເອົ້າ ດຽວມື້ໜ້າຄ່ອຍມາ ແລ້ວຊິເຂົ້າໄປຫາໃໝ່ເດີ. ໂດຍ. ດຽວນີ້ຊິເອົາໄປຕ້ອນ. ໂດຍ. ເອົາ ສະບາຍດີ. ສະບາຍດີ. ໂອເຄພີ່ນ້ອງ ພໍ່ນ້ອງວັນນານີ້ກໍດີໃຈນຳເພິ່ນເປັນເດືອນພຸ້ນເດ້ພີ່ນ້ອງ. ເພິ່ນໄປຢູ່ເຮືອນພໍ່ເຮືອນແມ່ ເຮັດເຮືອນກໍຈົນແລ້ວ. ພໍ່ກໍຍັງ ລາວວ່າພໍ່ລາວຢາກຮ້າຍລາວ ເພາະວ່າຜົວມາສູ່ລະກັບຄືນຫັ້ນນະ ເຮັດເຮືອນໄດ້ຫຼັງໜຶ່ງຫັ້ນແຫຼະ ຈົນຫຼົບແດດຫຼົບຝົນໄດ້ຄັກແນ່. ເພິ່ນກໍຊິເອົາໄປເຮັດເປັນເຮືອນຄົວພີ່ນ້ອງ ກໍຕາມແຕ່ເພິ່ນຊິເຮັດ. ກັບມາຢູ່ນຳກັນກໍດີໃຈນຳເພິ່ນ ແລ້ວກໍດີໃຈນຳລູກລາວແດ່ ເພາະວ່າເດັກນ້ອຍຫັ້ນກໍເຈົ້າຄິດຫຼາຍເດ້ພີ່ນ້ອງ ພໍ່ແມ່ແຍກກັນຢູ່ນະ. ກໍມາຢູ່ແບບນີ້ກໍ ລາວກໍຍອມທຸກຢ່າງ ຄືເວົ້າຫັ້ນແຫຼະພີ່ນ້ອງ ຍອມໄດ້ທຸກຢ່າງ. ເລື່ອງອັນນັ້ນເຮົາບອກລາວຕະຫຼອດເດ້ພີ່ນ້ອງ ມາຖ່າຍຄລິບຕອນໃດກໍບອກວ່າ ຄັນເບົາແດ່ເຈົ້າກໍເບົາເດີ ເລື່ອງໄປຫຼິ້ນຫັ້ນ. ແຕ່ວ່າເຮົາໃຫ້ລາວເລືອກໄປຫຼິ້ນກັບຍອມນີ້ ຕອນແລກຫັ້ນລາວບໍ່ໄດ້ຍອມນະພີ່ນ້ອງ ລາວວ່າໃຫ້ອັນນັ້ນໄປຫຼິ້ນ ຍອມໄປຫຼິ້ນ ແຕ່ວ່າ ເມຍບໍ່ກັບມາກໍຢ່າ. ແຕ່ວ່າອັນນີ້ລາວໜ້າຈະຄິດດີທົບທວນຄັກແນ່ ແລ້ວເຮົາກໍບອກລາວຫຼາຍເທື່ອແລ້ວເດ້. ເຮົາກໍດີໃຈນຳເພິ່ນຫຼາຍໆ ແລ້ວກໍຕ້ອງຂໍຂອບຄຸນຂອບໃຈທາງຜູ້ໃຫຍ່ໃຈດີຈາກທີມງານແມ່ເມກພີ່ນ້ອງ ໃຫ້ເຮົາຊື້ເຄື່ອງຊື້ຂອງມາແຈກຢາຍຜູ້ຄົນເລັກໆນ້ອຍໆ ແລ້ວກໍເຄື່ອງມາຕິດລົດແດ່ພີ່ນ້ອງ ກໍຕາມທີ່ກະປິຖ່າຍໃຫ້ພີ່ນ້ອງເບິ່ງ. ອັນນີ້ເຮົາກໍຊິອອກກັບແລ້ວພີ່ນ້ອງ. ມື້ນີ້ເຮົາມາໄດ້ສາມຄລິບ ດຽວຖ້າຕິດຕາມເບິ່ງເດີພີ່ນ້ອງ ວ່າເຮົາຊິໄປລົງຄລິບຜູ້ໃດແດ່. ໂອເຄພີ່ນ້ອງ ຈັ່ງໃດຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດ ກະປິກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກະປິແດ່ເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ກະປິຊິຂໍຕົວໄປກ່ອນພີ່ນ້ອງ. ສະບາຍດີ.